ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນໄລຍະທີ່ສະຫະພັນແມ່ຍິງລາວທຸກຂັ້ນ ຮ່ວມສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ, ວັນທີ 20 ກໍລະກົດ 1955 ຫາວັນທີ 20 ກໍລະກົດ 2026 ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການກວ້າງຂວາງ, ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ, ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ, ສູນກາງສະຫະພັນແມ່ຍິງລາວຈະໄດ້ຈັດຫຼາກຫຼາຍກິດຈະກຳ ເປັນຕົ້ນ ການຈັດປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງສະຫະພັນແມ່ຍິງລາວ, ພິທີເປີດຫໍວາງສະແດງສິນສາຍໄໝ ແລະ ຫ້ອງມູນເຊື້ອແມ່ຍິງລາວຢ່າງເປັນທາງການ, ການສຳມະນາວິຊາການ, ການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ແລະ ອື່ນໆ. ສຳລັບຂະບວນການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ແມ່ນຈະໄດ້ຈັດໃນວັນທີ 15 ກໍລະກົດ 2026 ທີ່ສູນການຄ້າລາວໄຮເຕັກ ຊັ້ນ 5 ຕັ້ງແຕ່ເວລາ 9 ໂມງ 00 ຫາ 16 ໂມງ 00. ທ່ານຜູ້ຊົມ, ລຳດັບຕໍ່ໄປຈະໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ ເປັນຕົ້ນ ໃນລະຫວ່າງວັນທີ 29 ມິຖຸນາ ຫາ 1 ກໍລະກົດ 2026, ທ່ານນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມຄະນະ ໄດ້ເຄື່ອນໄຫວວຽກງານຢູ່ແຂວງໄຊສົມບູນ. ໂດຍໃນຕອນເຊົ້າວັນທີ 29 ມິຖຸນາ 2026 ໄດ້ເຂົ້າພົບທ່ານ ທອງວັນ ທຳມະວົງ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ວຽກງານກໍ່ສ້າງຮາກຖານການເມືອງແຂວງໄຊສົມບູນ ເພື່ອແຈ້ງຈຸດປະສົງການມາເຄື່ອນໄຫວວຽກງານຢູ່ແຂວງໄຊສົມບູນໃນຄັ້ງນີ້, ໂດຍສະເພາະການນຳເອົາເນື້ອໃນຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ມາເຜີຍແຜ່ໃຫ້ແກ່ສະມາຊິກແມ່ຍິງພາຍໃນແຂວງໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ການຈັດກິດຈະກຳການສົ່ງເສີມພໍ່ແມ່ຜູ້ປົກຄອງໃຫ້ນຳພາເດັກ, ລູກຫຼານ ມາຮັບວັກຊີນໃນຊຸມຊົນ ເພື່ອສົ່ງເສີມບົດບາດຂອງຍິງຊາຍໃນການເບິ່ງແຍງລ້ຽງດູເດັກ ແລະ ການມີສ່ວນຮ່ວມໃນການຕັດສິນໃຈພາເດັກມາຮັບວັກຊີນ ແລະ ຫຼຸດຜ່ອນອັດຕາເດັກທີ່ຍັງບໍ່ທັນໄດ້ຮັບວັກຊີນ ແລະ ຫຼຸດຜ່ອນອັດຕາເດັກທີ່ຍັງບໍ່ທັນໄດ້ຮັບວັກຊີນໃນບ້ານເປົ້າໝາຍ. ຈາກນັ້ນ, ທ່ານນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ເປັນປະທານໃນກອງປະຊຸມຊຸກຍູ້ຕິດຕາມວຽກງານສະຫະພັນແມ່ຍິງລາວ ທີ່ຫ້ອງປະຊຸມໃຫຍ່ແຂວງໄຊສົມບູນ. ເຂົ້າຮ່ວມມີທ່ານນາງ ທຳມາ ເພັດວິໄສ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ພ້ອມດ້ວຍຄະນະຈາກສູນກາງສະຫະພັນແມ່ຍິງລາວ, ຄະນະສະຫະພັນແມ່ຍິງແຂວງ, ບັນດາສະຫະພັນແມ່ຍິງຮາກຖານ, ໜ່ວຍພະແນກການ, ກົມກອງອ້ອມຂ້າງແຂວງ, ສະຫະພັນແມ່ຍິງກອງພັນໃຫຍ່ ຈ 101 ພ້ອມດ້ວຍສະມາຊິກສະຫະພັນແມ່ຍິງເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ບຸນທະວີ ສິງວິໄລ ປະທານສະຫະພັນແມ່ຍິງແຂວງໄຊສົມບູນ ໄດ້ລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດທີ່ພົ້ນເດັ່ນ, ສິ່ງທ້າທາຍ ແລະ ທິດທາງແຜນການພັດທະນາວຽກງານແມ່ຍິງໃນຕໍ່ໜ້າ. ຫຼັງຈາກນັ້ນ, ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໄດ້ຮັບຮອງເອົາເນື້ອໃນສຳຄັນຄື ຮັບຮອງເອົາບົດລາຍງານການເມືອງທັງສອງພາກ, ພ້ອມທັງກຳນົດທິດທາງຄາດໝາຍສູ້ຊົນ 5 ປີ 2026 ຫາ 2030, ຮັບຮອງເອົາວິໄສທັດຮອດປີ 2035, ແຜນພັດທະນາແມ່ຍິງລາວ 5 ປີ 2026 ຫາ 2030 ເຊິ່ງມີເກົ້າເປົ້າໝາຍ, 31 ແຜນວຽກຈຸດສຸມ ແລະ 144 ວຽກຈຸດສຸມ, ຮັບຮອງເອົາກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9, ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 9, ສືບຕໍ່ຮັກສາ ແລະ ປະຕິບັດຄຳຂວັນພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ, ຂໍ້ແຂ່ງຂັນສາມດີ ຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ. ໂອກາດນີ້ ທ່ານປະທານສູນກາງສະຫະພັນແມ່ຍິງລາວ ຍັງໄດ້ໂອ້ລົມຕໍ່ຄະນະບໍລິຫານງານແຂວງ, ໂດຍເນັ້ນໜັກໃຫ້ຕ້ອງເປັນເຈົ້າການນຳພາຊີ້ນຳ, ຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມໃຫຍ່ໃຫ້ເປັນແຜນງານໂຄງການ ແລະ ຫັນເປັນນິຕິກຳລະອຽດຂອງສະຫະພັນແມ່ຍິງແຕ່ລະຂັ້ນ, ເຊື່ອມສານເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນພັດທະນາຂອງຂະແໜງການ ແລະ ທ້ອງຖິ່ນຕົນ, ຕັ້ງໜ້າແກ້ໄຂປາກົດການຫຍໍ້ທໍ້ໃນຖັນແຖວເອື້ອຍນ້ອງແມ່ຍິງ, ມີການຊີ້ນຳ, ຊຸກຍູ້, ຕິດຕາມ, ກວດກາ, ປະເມີນຜົນ, ສະຫຼຸບຖອດຖອນບົດຮຽນໃນແຕ່ລະໄລຍະຢ່າງພາວະວິໄສ, ເອົາໃຈໃສ່ຂະຫຍາຍສະມາຊິກ ແລະ ການຈັດຕັ້ງສະຫະພັນແມ່ຍິງໃຫ້ກວ້າງຂວາງ, ກວມເອົາແມ່ຍິງທັງໝົດໃນຕົວເມືອງ, ເຂດຊົນນະບົດ, ບັນດາຫົວໜ່ວຍທຸລະກິດຂອງລັດ ແລະ ເອກະຊົນ ແນໃສ່ເຮັດໃຫ້ແມ່ຍິງທຸກສາຂາອາຊີບ ໄດ້ເຂົ້າສັງກັດໃນການຈັດຕັ້ງ ຊຸກຍູ້ຂະບວນການປະຕິບັດຂໍ້ແຂ່ງຂັນສາມດີ ຕິດພັນກັບຂະບວນແຂ່ງຂັນຮັກຊາດ ແລະ ພັດທະນາ ການສ້າງຄອບຄົວ ແລະ ບ້ານແມ່ຍິງສາມດີ. ສະຫະພັນແມ່ຍິງແຕ່ລະຂັ້ນຕ້ອງຮ່ວມກັນແກ້ໄຂຄວາມທຸກຍາກທາງດ້ານເສດຖະກິດ ແລະ ຊີວິດການເປັນຢູ່ໃນປັດຈຸບັນ, ສຸມໃສ່ພັດທະນາແມ່ຍິງທີ່ດ້ອຍໂອກາດ, ເຂດຫ່າງໄກສອກຫຼີກ ທີ່ຍັງທຸກຍາກ ເພື່ອສ້າງຄວາມເຂັ້ມແຂງ, ສ້າງແຫຼ່ງລາຍຮັບທີ່ໝັ້ນຄົງໃຫ້ແກ່ເຂົາເຈົ້າ ດ້ວຍການສົ່ງເສີມທຸລະກິດຄອບຄົວຂະໜາດນ້ອຍ, ຂະໜາດກາງ, ໄດ້ຝຶກອົບຮົມວິຊາອາຊີບທີ່ເໝາະສົມກັບທ່າແຮງຂອງເຂົາເຈົ້າ ແລະ ທ້ອງຖິ່ນ, ເອົາໃຈໃສ່ປະສານສົມທົບຂະແໜງການຕ່າງໆ ໃນການຈັດຕັ້ງປະຕິບັດວຽກງານສົ່ງເສີມຄວາມກ້າວໜ້າແມ່ຍິງ ແລະ ແມ່ ແລະ ເດັກ, ຕ້ອງເປັນເຈົ້າການເພີ່ມທະວີການພົວພັນຮ່ວມມືກັບອົງການຈັດຕັ້ງແມ່ຍິງປະເທດເພື່ອນມິດຍຸດທະສາດ, ບັນດາປະເທດເພື່ອນມິດໃນໂລກ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາ ຢ່າງມີຈຸດສຸມ ແລະ ມີການເລືອກເຟ້ນ ເພື່ອຍາດແຍ່ງເອົາທຶນຮອນ, ຄວາມຮູ້, ບົດຮຽນ, ປະສົບການ ໃຫ້ເປັນກຳລັງແຮງສັງລວມເຂົ້າໃນການປັບປຸງ, ຍົກລະດັບ ແລະ ພັດທະນາແມ່ຍິງລາວໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ເນື່ອງໃນໂອກາດເຄື່ອນໄຫວວຽກງານຢູ່ແຂວງໄຊສົມບູນ, ທ່ານປະທານສູນກາງສະຫະພັນແມ່ຍິງລາວພ້ອມຄະນະ ແລະ ທ່ານນາງ ບຸນທະວີ ສິງວິໄລ ປະທານສະຫະພັນແມ່ຍິງແຂວງ, ສະຫະພັນແມ່ຍິງເມືອງ, ຕາງໜ້າກະຊວງສາທາລະນະສຸກແຂວງ, ເມືອງ ໄດ້ລົງເຄື່ອນໄຫວກິດຈະກຳສ້າງຄວາມເຊື່ອໝັ້ນໃຫ້ຊຸມຊົນຍິງຊາຍ ນຳພາລູກຫຼານມາຮັບວັກຊີນຢ່າງທົ່ວເຖິງ ທີ່ບ້ານຜາສະຫງົບ, ບ້ານທົ່ງຄູນ ເມືອງອະນຸວົງ ແລະ ບ້ານຜາລະແວກ ເມືອງຮົ່ມ ແຂວງໄຊສົມບູນ. ເຊິ່ງການຈັດກິດຈະກຳໃນຄັ້ງນີ້ ເພື່ອສົ່ງເສີມພໍ່ແມ່ຜູ້ປົກຄອງ ໃຫ້ນຳພາເດັກລູກຫຼານມາຮັບວັກຊີນໃນຊຸມຊົນ, ສົ່ງເສີມບົດບາດຂອງຍິງຊາຍໃນການເບິ່ງແຍງດູແລເດັກ, ການມີສ່ວນຮ່ວມໃນການຕັດສິນໃຈພາເດັກມາຮັບວັກຊີນ ແລະ ຫຼຸດຜ່ອນອັດຕາເດັກທີ່ຍັງບໍ່ທັນໄດ້ຮັບວັກຊີນໃນບ້ານເປົ້າໝາຍ. ກິດຈະກຳຄັ້ງນີ້ຈັດຂຶ້ນເພື່ອໃຫ້ພໍ່ແມ່ປະຊາຊົນເຫັນໄດ້ຄວາມສຳຄັນຂອງການສັກວັກຊີນ ວ່າມີຄວາມສຳຄັນຫຼາຍຕໍ່ອະນາຄົດຂອງລູກຫຼານ ເພື່ອໃຫ້ມີສຸຂະພາບແຂງແຮງ, ຮ່າງກາຍສົມບູນ ແລະ ປ້ອງກັນພະຍາດໂປລິໂອ, ເພື່ອຫຼຸດຜ່ອນອັດຕາການຕາຍຂອງເດັກ, ການຕິດຕໍ່ພະຍາດຕາມລະດູການ ແລະ ອື່ນໆ, ຊ່ວຍປົກປ້ອງຊີວິດເດັກນ້ອຍນັບລ້ານຄົນທົ່ວໂລກຈາກພະຍາດທີ່ຮ້າຍແຮງ ເຊັ່ນ ໂປລິໂອ, ໝາກແດງ, ຄໍຕີບ, ໄອໄກ່ ແລະ ບາດທະຍັກ. ກອງປະຊຸມສ່ອງແສງວຽກງານຮອບດ້ານຂອງສະຫະພັນແມ່ຍິງປະຈຳໄຕມາດ 2 ເດືອນເມສາ ຫາ ມິຖຸນາ 2026 ແລະ ວາງທິດທາງແຜນການປະຈຳໄຕມາດ 3 ເດືອນກໍລະກົດ ຫາ ກັນຍາ 2026 ແບບເຊິ່ງໜ້າ ແລະ ແບບອອນລາຍຜ່ານລະບົບທາງໄກ ຈັດຂຶ້ນໃນວັນທີ 7 ກໍລະກົດ 2026 ໂດຍການເປັນປະທານຂອງທ່ານນາງ ອາລີ ວົງນອກບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານ ຮອງປະທານສະຫະພັນແມ່ຍິງກະຊວງ, ອົງການ, ແຂວງ, ນະຄອນຫຼວງ, ຕາງໜ້າຈາກຫ້ອງການ, ກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ ແລະ ເດັກ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ, ສູນກາງສະຫະພັນແມ່ຍິງລາວ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ລາຍງານກ່ຽວກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9, ການຜັນຂະຫຍາຍແຜນພັດທະນາແມ່ຍິງລາວ ໄລຍະ 5 ປີ 2026 ຫາ 2030, ການຈັດຕັ້ງປະຕິບັດວຽກງານໄລຍະຜ່ານມາເວົ້າລວມ, ເວົ້າສະເພາະການເຄື່ອນໄຫວວຽກງານສະຫະພັນແມ່ຍິງທີ່ພົ້ນເດັ່ນ ແລະ ຈຸດອ່ອນຂໍ້ຄົງຄ້າງທີ່ຕ້ອງໄດ້ປັບປຸງແກ້ໄຂ. ພ້ອມນີ້ໄດ້ຮັບຟັງການລາຍງານການປະກອບຄຳເຫັນໃສ່ຮ່າງຄຳແນະນຳການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ ແລະ ຮ່າງກົດລະບຽບກຸ່ມທ້ອນເງິນແມ່ຍິງຂັ້ນບ້ານ ແລະ ຄຳເຫັນກ່ຽວກັບການສ້າງຕັ້ງຕາແສງ. ຈາກນັ້ນທ່ານປະທານກອງປະຊຸມກໍໄດ້ມີຄຳເຫັນຊີ້ນຳຕໍ່ການນຳພາການຈັດຕັ້ງປະຕິບັດວຽກງານສະຫະພັນແມ່ຍິງໃນຕໍ່ໜ້າ, ວຽກງານຮີບດ່ວນ ແລະ ບັນດາສິ່ງທ້າທາຍຕ່າງໆທີ່ສົ່ງຜົນກະທົບຕໍ່ເອື້ອຍນ້ອງແມ່ຍິງ ທີ່ຈະຕ້ອງໄດ້ເອົາໃຈໃສ່ແກ້ໄຂໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ວັນທີ 3 ກໍລະກົດ 2026 ສູນກາງສະຫະພັນແມ່ຍິງລາວ ຈັດຝຶກອົບຮົມວິທີການຂຽນ ແລະ ຂຶ້ນແຜນໂຄງການ, ການສະຫຼຸບພາຍໃນ ແລະ ຕ່າງປະເທດ, ການຮ່າງເອກະສານ, ການຈໍລະຈອນເອກະສານ ໃຫ້ພະນັກງານສູນກາງສະຫະພັນແມ່ຍິງລາວ. ກ່າວເປີດ ແລະ ນຳພາການຝຶກອົບຮົມໂດຍ ທ່ານປະລິນຍາເອກ ນາງ ນິນປະເສີດ ໄຊຍະພອນສີ ຫົວໜ້າຫ້ອງການສູນກາງສະຫະພັນແມ່ຍິງລາວ. ເຂົ້າຮ່ວມມີບັນດາທ່ານຕາງໜ້າຄະນະກົມ, ຄະນະພະແນກ, ບັນດາກົງຈັກຊ່ວຍວຽກສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະຮັບຜິດຊອບ. ການຝຶກອົບຮົມຄັ້ງນີ້ ເພື່ອຍົກສູງຄວາມຮັບຜິດຊອບ ແລະ ທົບທວນຄືນກົນໄກການເຮັດວຽກພາຍໃນສູນກາງສະຫະພັນແມ່ຍິງລາວ ແລະ ເພີ່ມຄວາມຮູ້ທາງດ້ານວິຊາການໃນການຮ່າງເອກະສານທາງການ ແລະ ການຈໍລະຈອນເອກະສານໃຫ້ມີຄຸນນະພາບ, ເຊິ່ງປະກອບດ້ວຍ ການຂຽນບົດສະຫຼຸບລາຍງານການເຄື່ອນໄຫວວຽກງານພາຍໃນສູນກາງສະຫະພັນແມ່ຍິງລາວ, ບົດສະຫຼຸບການເຄື່ອນໄຫວວຽກງານການຕ່າງປະເທດ, ການຮ່າງເອກະສານທາງການ, ການຈໍລະຈອນເອກະສານພາຍໃນ, ຕ່າງປະເທດຂອງສູນກາງສະຫະພັນແມ່ຍິງລາວ, ແຜນພັດທະນາຂອງສູນກາງສະຫະພັນແມ່ຍິງລາວ ແລະ ຂອບຕິດຕາມວິທີການຂຽນໂຄງການ ແລະ ຂຶ້ນແຜນງົບປະມານການລົງທຶນຂອງລັດ ພາກ 63 ແລະ ພາກ 67. ຫຼັງຈາກນັ້ນ, ຜູ້ເຂົ້າຮ່ວມໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ດ້ວຍຄວາມຮັບຜິດຊອບສູງ ເພື່ອໃຫ້ວຽກງານດັ່ງກ່າວສຳເລັດຢ່າງມີປະສິດທິພາບ ແລະ ປະສິດທິຜົນ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ເພື່ອຫວນຄືນເຖິງຄຸນງາມຄວາມດີຂອງແມ່ປ້ານ້າອາ ແລະ ມູນເຊື້ອອັນດີງາມຂອງການສ້າງຕັ້ງສະຫະພັນແມ່ຍິງລາວ, ທາງລາຍການຂໍນຳສະເໜີຟິມມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວ. ເຊີນທ່ານຮັບຊົມໄດ້. ແມ່ຍິງລາວມີມູນເຊື້ອດຸໝັ່ນຂະຫຍັນພຽນ, ມີນ້ຳໃຈຮັກເຊື້ອແພງຊາດ, ຮັກບ້ານເກີດເມືອງນອນຢ່າງດູດດື່ມ, ມີຄວາມເອື້ອເຟື້ອເຜື່ອແຜ່, ບໍລິສຸດຜຸດຜ່ອງ, ຮັກລູກແພງຜົວ, ຍອມທົນທຸກທົນຍາກ, ເສຍສະຫຼະເພື່ອຄວາມສຸກຂອງຄອບຄົວ, ມີກິລິຍາມາລະຍາດສຸພາບອ່ອນຫວານ ແລະ ຮັກມູນມໍລະດົກວັດທະນະທຳອັນດີງາມຂອງຊາດລາວເຮົາ. ໃນລະບອບສັກດິນາລາເມືອງຂຶ້ນ, ພວກເຂົາຖືແມ່ຍິງເປັນເພດທີ່ອ່ອນແອ, ໂງ່ຈ້າ, ຫຼ້າຫຼັງ, ຖືກດູຖູກໝິ່ນປະໝາດ, ບໍ່ມີສິດ, ບໍ່ມີໂອກາດ, ບໍ່ມີເງື່ອນໄຂຍົກລະດັບຄວາມຮູ້ຄວາມສາມາດໃນການພັດທະນາຕົນເອງ. ແມ່ຍິງຖືກບັງຄັບໃຫ້ເປັນທາດຮັບໃຊ້ ແລະ ຖືກກົດຂີ່ຂູດຮີດຈາກແອກສັກດິນາລາເມືອງຂຶ້ນແບບເກົ່າ ແລະ ແບບໃໝ່, ແອກຮີດຄອງປະເພນີອັນເກົ່າແກ່ຫຼ້າຫຼັງ ແລະ ແອກຄອບຄົວ. ແມ່ຍິງໄດ້ແບກຫາບພາລະອັນໜັກໜ່ວງ, ແຕ່ບໍ່ມີບົດບາດ, ບໍ່ມີສິດສຽງຫຍັງໃນຄອບຄົວ ແລະ ສັງຄົມ. ຍ້ອນຄວາມຄຽດແຄ້ນຂອງບັນພະບຸລຸດລາວ ແລະ ປະຊາຊົນລາວ, ກໍຄືແມ່ຍິງລາວບັນດາເຜົ່າໃນແຕ່ລະຍຸກແຕ່ລະສະໄໝ, ໄປຄຽງຄູ່ກັບຂະບວນການຕໍ່ສູ້ຕ້ານກັບຈັກກະພັດ ແລະ ສັດຕູຜູ້ຮຸກຮານ, ແມ່ຍິງລາວບັນດາເຜົ່າໄດ້ເສີມຂະຫຍາຍຄຸນລັກສະນະທີ່ເປັນມູນເຊື້ອຂອງຕົນ, ໂດຍຕື່ນຕົວເຂົ້າຮ່ວມຂະບວນການຕໍ່ສູ້ຢ່າງພິລະອາດຫານ. ພາຍໃຕ້ແສງສະຫວ່າງຂອງພັກຄອມມູນິດອິນໂດຈີນ, ພັກປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955. ພັກໄດ້ຖືແມ່ຍິງເປັນກຳລັງແຮງສຳຄັນ ແລະ ໄດ້ເອົາໃຈໃສ່ຢ່າງຈົດຈ່ອຕໍ່ການເຕົ້າໂຮມ, ປຸກລະດົມຂົນຂວາຍ, ກໍ່ສ້າງແມ່ຍິງໃຫ້ຕື່ນຕົວປະກອບສ່ວນເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດ. ດັ່ງນັ້ນ, ພັກຈຶ່ງໄດ້ວາງແນວທາງນະໂຍບາຍກ່ຽວກັບການປົດປ່ອຍແມ່ຍິງ, ລວມມີສອງດ້ານທີ່ມີສາຍກ່ຽວພັນກັນຢ່າງສະໜິດແໜ້ນ ແລະ ຊຸກຍູ້ເຊິ່ງກັນແລະກັນຄື ຢາກປົດປ່ອຍແມ່ຍິງ ຕ້ອງບົນພື້ນຖານການປົດປ່ອຍຊາດ ແລະ ປົດປ່ອຍຊົນຊັ້ນ. ຢາກປົດປ່ອຍຊາດ, ປົດປ່ອຍຊົນຊັ້ນ ຕ້ອງປຸກລະດົມແມ່ຍິງໃຫ້ເຂົ້າຮ່ວມຢ່າງເປັນຂະບວນການກວ້າງຂວາງຟົດຟື້ນ ແລະ ຕ້ອງປົດປ່ອຍແມ່ຍິງຢ່າງແທ້ຈິງ. ດ້ວຍການນຳພາຊີ້ນຳຂອງພັກ, ອົງການຈັດຕັ້ງແມ່ຍິງຂັ້ນຮາກຖານໄດ້ຖືກສ້າງຕັ້ງຂຶ້ນ, ໂດຍເລີ່ມຈາກການຈັດຕັ້ງໜ່ວຍແມ່ນັກຮົບຢູ່ຊົນນະບົດ, ໜ່ວຍຍຸວະນາລີຕາມຕົວເມືອງ. ການຈັດຕັ້ງດັ່ງກ່າວໄດ້ເຄື່ອນໄຫວ ແລະ ເຕີບໃຫຍ່ຂະຫຍາຍຕົວນັບມື້ນັບກວ້າງຂວາງ ແລະ ມີບົດບາດສຳຄັນຕໍ່ຂະບວນການປະຕິວັດຂອງປະເທດເຮົາ. ມາເຖິງວັນທີ 20 ກໍລະກົດ 1955 ພັກໄດ້ສ້າງຕັ້ງໜ່ວຍຄົ້ນຄວ້າສະພາບແມ່ຍິງລາວ ຫຼື ໜ່ວຍຄົ້ນຄວ້າວຽກງານແມ່ຍິງຂຶ້ນຢ່າງເປັນທາງການ, ນຳພາໂດຍທ່ານນາງ ຄຳຫຼ້າ ວົງສັກ, ທ່ານນາງ ຄຳສຸກ ວົງວິຈິດ ແລະ ທ່ານນາງ ຄຳແພງ ບຸບຜາ, ເຊິ່ງມີບົດບາດຕົ້ນຕໍໃນການເບິ່ງແຍງ, ລ້ຽງດູ, ຊຸກເຊື່ອງ, ຕິດຕໍ່ສົ່ງຂ່າວ, ສົ່ງເອກະສານຕ່າງໆໃຫ້ພະນັກງານທະຫານທີ່ປະຕິບັດໜ້າທີ່ຢູ່ແນວໜ້າ ແລະ ໃນເຂດຄວບຄຸມຂອງສັດຕູ. ແລ້ວຢູ່ບ້ານອາດລີອັນນີ້ ນອກຈາກໄປຝຶກແອບໂຕເອງແລ້ວ ມັນຕ້ອງຮູ້ຈັກຍິງປືນນະ ເຮັດແອບ ແລ້ວນອກຈາກນັ້ນກະ ເຂົາເຈົ້າກະລະດົມພວກຊາວໜຸ່ມຫັ້ນນະ ເຂົ້າທະຫານອິດສະຫຼະ ມັນໜ່ວຍຢູ່ບ້ານອາດລີ ເຂົ້າທະຫານອິດສະຫຼະ ແລ້ວກະໄປລະດົມປະຊາຊົນນັ້ນຊ່ວຍເຫຼືອ ອັນທະຫານອິດສະຫຼະທີ່ເພີ່ມຂຶ້ນນັ້ນ ກໍແມ່ນໜ່ວຍຢູ່ບ້ານອາດລີນີ້ໄປເຮັດ ອັນພໍ່ແມ່ປະຊາຊົນຢູ່ໃນຕົວເມືອງ ແລະ ອ້ອມແອ້ມຕົວເມືອງນັ້ນ ເຂົາເຈົ້າກໍປະກອບສ່ວນເອົາອັນແຜ່ນແພເບາະ ມາຕັດເຄື່ອງນຸ່ງ ແລ້ວມາຍ້ອມອັນເຄື່ອງນຸ່ງນັ້ນເປັນ ເອົາກ້າພ້າວນະ ມາຍ້ອມເປັນສີໝາກກະເບົາໃຫ້ນຸ່ງນະ. ນອກນັ້ນກໍແມ່ນຊ່ວຍເອົາເຂົ້າເອົານ້ຳນັ້ນໃຫ້ກອງທະຫານທີ່ມາ ທີ່ອອກໄປເປັນທະຫານນັ້ນ. ບົນເສັ້ນທາງແຫ່ງການຕໍ່ສູ້ຢ່າງພິລະອາດຫານ, ລະອິດລະອ້ຽວ, ຍືດເຍື້ອຍາວນານບໍ່ຍອມຈຳນົນຂອງເອື້ອຍນ້ອງແມ່ຍິງ ທີ່ໄດ້ເສຍສະຫຼະຊີວິດ, ເລືອດເນື້ອ ກໍຄືລູກຜົວທີ່ແສນຮັກຂອງຕົນ ເພື່ອຕໍ່ສູ້ປົດປ່ອຍຊາດ, ຄຽງບ່າຄຽງໄຫຼ່ກັບເພດຊາຍ, ຈົນສາມາດສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975 ສ້າງວິລະກຳອັນຍິ່ງໃຫຍ່ປະດັບໜ້າປະຫວັດສາດອັນສະຫວ່າງໄສວຂອງຊາດລາວເຮົາ. ປະທານໄກສອນ ພົມວິຫານ ໄດ້ຕີລາຄາການອຸທິດຕົນຂອງແມ່ຍິງລາວວ່າ ຜ່ານຂະບວນວິວັດແຫ່ງການຕໍ່ສູ້ເພື່ອການດຳລົງຄົງຕົວ ແລະ ການຂະຫຍາຍຕົວຂອງຊາດ, ແມ່ຍິງລາວເຮົາໄດ້ມີການອຸທິດອັນໃຫຍ່ຫຼວງເຂົ້າໃນການສ້າງໜ້າປະຫວັດສາດອັນສະຫວ່າງໄສວຂອງຊາດ ແລະ ແມ່ຍິງລາວເຮົາເອງກໍໄດ້ສ້າງຄຸນລັກສະນະອັນເປັນມູນເຊື້ອຂອງຕົນ. ປຸກລະດົມແມ່ຍິງເຮົາໃນທຸກເຜົ່າ ທຸກຊັ້ນຄົນໃນທົ່ວປະເທດ ໃຫ້ບຸກໜ້າບືນຕົວ ກ້າວຂຶ້ນຢ່າງແຂງແຮງ, ເຮັດຫຼອນພາລະບົດບາດທີ່ເປັນພົນລະເມືອງດີ, ເປັນແມ່ທີ່ດີ, ເປັນເມຍທີ່ດີ, ປະກອບສ່ວນຢ່າງສົມກຽດເຂົ້າໃນການປົກປັກຮັກສາປະເທດຊາດໄວ້ໃຫ້ໝັ້ນຄົງ ແລະ ກໍ່ສ້າງສັງຄົມໃຫ້ສຳເລັດຜົນ. ເພື່ອສືບຕໍ່ປົກປັກຮັກສາໝາກຜົນຂອງການປະຕິວັດ ພາຍໃຕ້ຮົ່ມທຸງຂອງພັກຂອງຊາດ, ໂດຍຕອບສະໜອງກັບໜ້າທີ່ການເມືອງຂອງພັກໃນໄລຍະໃໝ່, ສະມາຄົມແມ່ຍິງລາວຮັກຊາດ ໄດ້ຮັບການປັບປຸງພາລະບົດບາດ, ສິດ, ໜ້າທີ່ ໃນການເຕົ້າໂຮມຄວາມສາມັກຄີ, ດຶງດູດແມ່ຍິງເຂົ້າການຈັດຕັ້ງ ແລະ ກໍ່ສ້າງສະມາຊິກໃຫ້ມີເງື່ອນໄຂປະກອບສ່ວນໃນວຽກງານແມ່ຍິງ, ເສດຖະກິດ, ວັດທະນະທຳສັງຄົມ, ພ້ອມທັງບຳລຸງສ້າງບຸກຄະລາກອນໃຫ້ສອດຄ່ອງກັບເງື່ອນໄຂໃໝ່. ໃນວັນທີ 21 ຫາ 24 ມີນາ 1984 ກອງປະຊຸມໃຫຍ່ຄັ້ງທີ 1 ແມ່ຍິງລາວທົ່ວປະເທດ ໄດ້ໄຂຂຶ້ນຢ່າງເປັນທາງການທີ່ນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ໄດ້ຕົກລົງເປັນເອກະພາບປ່ຽນຊື່ຈາກສະມາຄົມແມ່ຍິງລາວຮັກຊາດມາເປັນສະຫະພັນແມ່ຍິງລາວ, ກຳນົດພາລະບົດບາດຂອງສະຫະພັນແມ່ຍິງລາວ ໃນການສຶກສາອົບຮົມ, ຍົກລະດັບຄວາມຕື່ນຕົວ, ພັດທະນາຄວາມຮູ້ວິຊາສະເພາະ, ລະດັບວິທະຍາສາດເຕັກນິກ, ເສີມຂະຫຍາຍບົດບາດເປັນເຈົ້າຂອງແມ່ຍິງ ໃນການເຂົ້າຮ່ວມວຽກງານຄຸ້ມຄອງເສດຖະກິດ, ຄຸ້ມຄອງລັດ ແລະ ສັງຄົມ, ປະຕິບັດສິດສະເໝີພາບຍິງຊາຍ ແລະ ບົດບາດແມ່ຍິງ, ໄດ້ອອກກົດລະບຽບເບື້ອງຕົ້ນ ແລະ ວາງໂຄງການດຳເນີນງານ, ກຳນົດທິດທາງລວມ 5 ປີ, ພ້ອມທັງຮັບຮອງເອົາເນື້ອໃນຄຳຂວັນສາມດີສອງໜ້າທີ່ຄື ສາມດີ, ພົນລະເມືອງດີ, ແມ່ທີ່ດີ, ເມຍທີ່ດີ, ສອງໜ້າທີ່ຄື ປົກປັກຮັກສາ, ກໍ່ສ້າງປະເທດຊາດ ແລະ ປົດປ່ອຍແມ່ຍິງ. ໃນກອງປະຊຸມຄັ້ງນີ້ ໄດ້ເລືອກຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຈຳນວນ 27 ທ່ານ ແລະ ໄດ້ເປັນເອກະສັນການເລືອກຕັ້ງເອົາທ່ານນາງ ຄຳແພງ ບຸບຜາ ເປັນປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ເລືອກເອົາທ່ານນາງ ເພັດສະໝອນ ລາຊະສີມາ ເປັນຮອງປະທານ. ພາຍຫຼັງສຳເລັດກອງປະຊຸມໃຫຍ່ແມ່ຍິງລາວທົ່ວປະເທດ ໄດ້ສືບຕໍ່ສຶກສາອົບຮົມການເມືອງແນວຄິດ, ຊຸກຍູ້ຂະບວນການແມ່ຍິງສາມດີສອງໜ້າທີ່ຢ່າງກວ້າງຂວາງ, ເລິກເຊິ່ງ ແລະ ຟົດຟື້ນທົ່ວປະເທດ, ປຸກລະດົມຂະບວນການກໍ່ສ້າງວັດທະນະທຳໃໝ່ທີ່ມີລັກສະນະຊາດ, ການປົກປັກຮັກສາສິດຜົນປະໂຫຍດຂອງຜູ້ເປັນແມ່ ແລະ ເດັກ, ສ້າງຄອບຄົວໃໝ່ສັງຄົມນິຍົມ, ອອກແຮງກໍ່ສ້າງປັບປຸງບູລະນະສະຫະພັນແມ່ຍິງໃຫ້ເຂັ້ມແຂງ, ສາມາດເຮັດຫຼອນພາລະບົດບາດໃນໄລຍະໃໝ່. ກອງປະຊຸມໃຫຍ່ຄັ້ງທີ 2 ໄດ້ໄຂຂຶ້ນໃນວັນທີ 13 ຫາ 14 ຕຸລາ 1988. ກອງປະຊຸມໄດ້ວາງທິດທາງລວມຂອງສະຫະພັນແມ່ຍິງລາວ 5 ປີ, ລວມມີເຈັດໜ້າທີ່, ຮັບຮອງເອົາກົດລະບຽບຂອງສະຫະພັນແມ່ຍິງລາວ, ມີຜົນບັງຄັບປະຕິບັດເປັນທາງການນັບແຕ່ວັນທີ 15 ຕຸລາ 1988 ແລະ ໄດ້ຮັບຮອງເອົາຄຳຂວັນສາມດີສອງໜ້າທີ່ຄື ພົນລະເມືອງດີ, ສ້າງຄອບຄົວໃໝ່ດີ ແລະ ສ້າງຄວາມສາມັກຄີດີ, ສອງໜ້າທີ່ຄື ປົກປັກຮັກສາ ແລະ ກໍ່ສ້າງປະເທດຊາດ ແລະ ໜ້າທີ່ພັດທະນາແມ່ຍິງ. ກອງປະຊຸມໃນຄັ້ງນີ້ໄດ້ເລືອກຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຈຳນວນ 37 ທ່ານ ແລະ ໄດ້ເປັນເອກະສັນການເລືອກເອົາທ່ານນາງ ອ່ອນຈັນ ທຳມະວົງ ເປັນປະທານ, ເລືອກເອົາທ່ານນາງ ດາວອນ ວົງສັກ ເປັນຮອງປະທານ. ພາຍຫຼັງສຳເລັດກອງປະຊຸມໃຫຍ່, ຄະນະນຳສະມາຊິກສະຫະພັນແມ່ຍິງ, ແມ່ຍິງລາວບັນດາເຜົ່າ ໄດ້ພ້ອມກັນເສີມຂະຫຍາຍມູນເຊື້ອຄວາມສາມັກຄີ, ມູນເຊື້ອຮັກຊາດແພງເຊື້ອ ເຂົ້າໃນການປະຕິບັດສອງໜ້າທີ່ຍຸດທະສາດຂອງພັກຄື ປົກປັກຮັກສາປະເທດຊາດ ແລະ ກໍ່ສ້າງສັງຄົມນິຍົມ, ຕັດສິນໃຈປະຕິບັດສາມດີສອງໜ້າທີ່ໃຫ້ປາກົດຜົນເປັນຈິງ. ກອງປະຊຸມໃຫຍ່ຄັ້ງທີ 3 ໄດ້ໄຂຂຶ້ນໃນວັນທີ 27 ຫາ 28 ທັນວາ 1993. ກອງປະຊຸມໄດ້ວາງເຈັດໜ້າທີ່ລວມຂອງສະຫະພັນແມ່ຍິງລາວ, ຮັບຮອງເອົາກົດລະບຽບປ່ຽນແປງໃໝ່ ແລະ ໄດ້ຮັບຮອງເອົາຄຳຂວັນສາມດີຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວວັດທະນະທຳດີ. ກອງປະຊຸມໃນຄັ້ງນີ້ໄດ້ເລືອກຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຈຳນວນ 31 ທ່ານ ແລະ ໄດ້ເປັນເອກະສັນການເລືອກຕັ້ງເອົາທ່ານນາງ ອ່ອນຈັນ ທຳມະວົງ ເປັນປະທານ, ເລືອກເອົາທ່ານນາງ ເຂັມເພັດ ພົນເສນາ ແລະ ທ່ານນາງ ບົວວອນ ອ່ອນຈັນຫອມ ເປັນຮອງປະທານ. ພາຍຫຼັງສຳເລັດກອງປະຊຸມໃຫຍ່, ຄະນະນຳສະຫະພັນແມ່ຍິງແຕ່ລະຂັ້ນ ໄດ້ກຳນົດ ແລະ ຜັນຂະຫຍາຍໜ້າທີ່ລວມ, ໜ້າທີ່ລະອຽດ, ຈຸດໝາຍສູ້ຊົນແຕ່ລະດ້ານ, ພ້ອມທັງໄດ້ວາງວິທີການເຄື່ອນໄຫວ ຕິດພັນກັບການເສີມຂະຫຍາຍມູນເຊື້ອຮັກຊາດ, ມູນເຊື້ອດຸໝັ່ນຂະຫຍັນພຽນ ພາຍໃຕ້ຄຳຂວັນ ແມ່ຍິງລາວສາມດີ. ແນໃສ່ປະຕິບັດແນວທາງປ່ຽນແປງໃໝ່ຢ່າງຮອບດ້ານ, ເຮັດໃຫ້ອົງການຈັດຕັ້ງແມ່ຍິງເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ. ການອຸທິດກຳລັງກາຍ, ກຳລັງໃຈ ເຂົ້າໃນການລ້ຽງດູ, ສຶກສາອົບຮົມລູກເຕົ້າ, ເຮັດວຽກບ້ານການເຮືອນ, ສ້າງທຸກເງື່ອນໄຂເພື່ອອຳນວຍຄວາມສະດວກ ໃຫ້ຜູ້ເປັນຜົວເປັນລູກໄດ້ຕັ້ງໜ້າປະກອບສ່ວນໃນພາລະກິດລວມຂອງຊາດ, ແນໃສ່ກໍ່ສ້າງຄອບຄົວວັດທະນະທຳໃໝ່, ທັງເປັນການຢືນຢັນຕື່ມອີກວ່າ ແມ່ຍິງລາວຍັງຮັກສາໄດ້ບົດບາດສຳຄັນທີ່ສັງຄົມລາວຕ່າງກໍຮັບຮູ້. ດັ່ງມີສຸພາສິດວ່າ ຜົວເປັນເພຍຍ້ອນເມຍພາຮູ້, ແຫວນງາມຍ້ອນຫົວ, ຜົວດີຍ້ອນເມຍ, ເບິ່ງຊ້າງໃຫ້ເບິ່ງຫາງ, ເບິ່ງນາງໃຫ້ເບິ່ງແມ່, ດັ່ງນີ້ເປັນຕົ້ນ. ກອງປະຊຸມໃຫຍ່ຄັ້ງທີ 4 ໄດ້ໄຂຂຶ້ນໃນວັນທີ 19 ຫາ 22 ກຸມພາ 2001 ເປັນການກ້າວຍ່າງເຂົ້າສູ່ສະຕະວັດທີ 21 ດ້ວຍຄວາມໜັກແໜ້ນ. ກອງປະຊຸມໄດ້ກຳນົດຫົກຈຸດໝາຍລວມໄລຍະ 5 ປີ ແລະ ເຈັດທິດທາງໜ້າທີ່, ພ້ອມທັງໄດ້ຮັບຮອງເອົາກົດລະບຽບ, ເນື້ອໃນຄຳຂວັນສາມດີຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວວັດທະນະທຳດີ. ກອງປະຊຸມໃນຄັ້ງນີ້ໄດ້ເລືອກຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຈຳນວນ 35 ທ່ານ ແລະ ໄດ້ເປັນເອກະສັນການເລືອກຕັ້ງເອົາທ່ານນາງ ອ່ອນຈັນ ທຳມະວົງ ເປັນປະທານ, ເລືອກເອົາທ່ານນາງ ເຂັມເພັດ ພົນເສນາ ເປັນຮອງປະທານ ແລະ ທ່ານນາງ ບົວວອນ ອ່ອນຈັນຫອມ ເປັນຮອງປະທານ, ທັງເປັນປະທານກວດກາຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ພາຍຫຼັງສຳເລັດກອງປະຊຸມໃຫຍ່, ຄະນະນຳສະຫະພັນແມ່ຍິງແຕ່ລະຂັ້ນ ໄດ້ນຳເອົາທິດທາງໜ້າທີ່ຂອງກອງປະຊຸມໃຫຍ່ຫັນເປັນໂຄງການ, ແຜນການ ແລະ ກິດຈະກຳເຄື່ອນໄຫວລະອຽດ, ໂດຍຕິດແໜ້ນກັບໜ້າທີ່ການເມືອງໃນແຕ່ລະໄລຍະ, ຕັ້ງໜ້າຫັນລົງຮາກຖານ, ເຮັດວຽກຢ່າງມີຈຸດສຸມ, ມີຈຸດທົດລອງ, ປະສານສົມທົບຢ່າງແໜ້ນແຟ້ນກັບຄະນະພັກ, ອົງການປົກຄອງທ້ອງຖິ່ນ, ອົງການຈັດຕັ້ງມະຫາຊົນ, ຂະແໜງການຕ່າງໆ, ກໍຄືທຸກພາກສ່ວນໃນສັງຄົມ, ສາມາດບັນລຸຕາມຄາດໝາຍທີ່ວາງໄວ້. ຊິກສະຫະພັນແມ່ຍິງ ແລະ ແມ່ຍິງບັນດາເຜົ່າບັນດາຊັ້ນຄົນ ຂໍສະແດງຄວາມເຄົາລົບຮັກ, ຄວາມຮູ້ບຸນຄຸນອັນສູງສົ່ງຕໍ່ຜູ້ນຳພັກ ແລະ ລັດ, ຊຶ່ງຍາມໃດກໍໄດ້ເອົາໃຈໃສ່ສ້າງທຸກເງື່ອນໄຂ, ສຶກສາອົບຮົມ, ບຳລຸງສ້າງແມ່ຍິງລາວບັນດາເຜົ່າໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວໃນທຸກດ້ານ, ເຮັດໃຫ້ຖານະ, ກຽດ, ສັກສີ, ບົດບາດຂອງແມ່ຍິງລາວບັນດາເຜົ່າ ນັບມື້ນັບໄດ້ຮັບການເຊີດຊູໃຫ້ສູງຂຶ້ນຢ່າງບໍ່ຢຸດຢັ້ງ ຢູ່ໃນຂົງເຂດການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ ແລະ ຄອບຄົວ, ຊຶ່ງເຮັດໃຫ້ຊື່ສຽງຂອງແມ່ຍິງລາວພົ້ນເດັ່ນຂຶ້ນຢູ່ໃນເວທີສາກົນເປັນກ້າວໆມາ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວ, ແ ຕ່ຍັງບໍ່ໝົດພຽງເທົ່ານີ້, ທາງລາຍການຈະສືບຕໍ່ນຳສະເໜີໃນອາທິດຕໍ່ໄປ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໄລຍະສຸດທ້າຍຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ? ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ຫຼື WPS ແມ່ນຂອບການຮ່ວມມືລະດັບສາກົນທີ່ເນັ້ນໃສ່ການປົກປ້ອງ ແລະ ການບັນເທົາທຸກໃຫ້ແກ່ແມ່ຍິງ ແລະ ເດັກຍິງ ໃນສະພາບການທີ່ມີຄວາມຂັດແຍ່ງ ແລະ ໄພພິບັດ, ແມ່ນການປ່ຽນແປງແນວຄິດຈາກການເບິ່ງແມ່ຍິງເປັນພຽງຜູ້ເຄາະຮ້າຍ ມາເປັນການສົ່ງເສີມໃຫ້ເຂົາເຈົ້າມີບົດບາດເປັນຜູ້ນຳ ແລະ ມີສ່ວນຮ່ວມຢ່າງຕັ້ງໜ້າໃນທຸກລະດັບຂອງການແກ້ໄຂຄວາມຂັດແຍ່ງ, ການສ້າງສັນຕິພາບ ແລະ ການບັນເທົາໄພພິບັດ. ດ້ວຍຄວາມຫ່ວງໃຍຈາກສູນກາງສະຫະພັນແມ່ຍິງລາວ ພາຍໃຕ້ໂຄງການຜັນຂະຫຍາຍແຜນງານອາຊຽນ ວຽກແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ, ສະໜັບສະໜູນໂດຍມູນນິທິເອເຊຍປະຈຳ ສປປ ລາວ ແລະ ລັດຖະບານປະເທດນິວຊີແລນ. ທ່ານຜູ້ຊົມ, ໄຂ້ຍຸງລາຍ ແລະ ໄຂ້ເລືອດອອກ ເປັນພະຍາດທີ່ອັນຕະລາຍ, ມັກລະບາດໃນລະດູຝົນ. ພະຍາດນີ້ຕິດຕໍ່ກັນໄດ້ງ່າຍ ແລະ ໄວ, ໂດຍມີຍຸງລາຍເປັນພາຫະນະນຳເຊື້ອ. ຖ້າປິ່ນປົວບໍ່ທັນ, ກໍມີຄວາມສ່ຽງສູງທີ່ຈະເສຍຊີວິດ. ດັ່ງນັ້ນ, ທາງລາຍການຈຶ່ງຂໍໃຫ້ທ່ານຜູ້ຊົມທຸກໆທ່ານ ເຝົ້າລະວັງ ແລະ ສະກັດກັ້ນພະຍາດດັ່ງກ່າວ ດ້ວຍຫຼັກການ 5 ປ ຄື: ປ ທີ 1 ປົກປິດພາຊະນະບັນຈຸນ້ຳຢູ່ໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່ ເຊັ່ນ ກະໂປະ, ກະປ໋ອງ, ຢາງຕີນລົດເກົ່າ ແລະ ອື່ນໆ. ປ ທີ 2 ປ່ຽນນ້ຳໃນພາຊະນະ ເປັນຕົ້ນ ເຕົ້າດອກໄມ້, ຖາດຮອງຕີນຕູ້, ຖາດຮອງຈອກ. ປ ທີ 3 ປ່ອຍປາຫາງນົກຍູງໃສ່ອ່າງລ້ຽງປາ ເພື່ອໃຫ້ກິນໜອນນ້ຳຍຸງລາຍ. ປ ທີ 4 ປັບປຸງສະພາບແວດລ້ອມພາຍໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ເປັນບ່ອນເພາະພັນຍຸງລາຍ ແລະ ປ ທີ 5 ປະຕິບັດເປັນປະຈຳທຸກໆອາທິດ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.